ສຽງຫຍັງດັງແອດໆຢູ່ເທິງນີ້? ເຮັດຫຍັງ? ສຽງອູ່ນີ້ ສຽງສາຍອູ່ນີ້. ອັນນີ້ເຮືອນນ້ອງແກ້ວກຳລັງເຮັດ ຍັງທັນໄດ້ສຳເລັດເນາະ. ຊົງໂມເດີນຂະແນະ ບັດແລ້ວນີ້ງາມເລີຍເດ້ນີ້. ໂບກນີ້ ມັນເງິນຫຼາຍປານໃດລະເຮັດນີ້ນະ? ໄດ້ລະ 70 ລ້ານ. ໄດ້ລະ 70 ລ້ານ. ໝູ່ເຈົ້າຍັງຈັກຄົນບໍ່ທັນໄດ້ເອົາຜົວ? ໂອ້ ສາວນາງສາວວົງນະໝູ່ເຈົ້າບໍ? ແມ່ນ ນອນນຳກັນຢູ່ ນອນເຮືອນຫຼັງສູງນີ້. ແມ່ນ. ອໍ ເດ້ ນອນຢູ່ນີ້ ຈັກຄົນນອນນຳກັນຢູ່ນີ້ແຕ່ເກົ່າ? ປະມານເຈັດຄົນ. ປະມານເຈັດຄົນເນາະ. ໂຊກໝານແລ້ວນ້ອງອອຍເນາະ. ແມ່ນ. ປະກໍປະຕູເພິ່ນແກັບ ແລ້ວກໍລາວກໍໄດ້ຜົວໃໝ່ ແລ້ວກໍມີລູກ ລູກກໍລູກຝາແຝດຊ້ຳອີກ. ວັນທີ 3 ກໍຜູ້ເກີດກ່ອນຫັ້ນ. ສະບາຍດີ ສະບາຍດີ. ນ້ອງແກ້ວຕົວະນີ້ເນາະ. ລູກບໍ່ນີ້? ແມ່ນ ນ້ອງ. ນ້ອງ ຢ່າວ່າລູກ ນ້ອງຫຼືຫຼານ? ອັນນີ້ ລູກເອື້ອຍຜູ້ນີ້ລະຫວາ? ລາວເປັນລູກເຈົ້າຫວາ? ບໍ່ ນ້ອງ. ນ້ອງອີກ? ນ້ອງຜູ້ຫຼ້າແລ້ວ ຜູ້ສຸດແລ້ວແຫຼະ. ອໍ ປາ ຍັງໄດ້ນ້ອງຫຼ້າຢູ່ເນາະ. ໄດ້. ຢ່າວ່າລູກນ້ອງແກ້ວຊະດອກ. ໂອ້ຍ ແມ່ນຫຍັງຄືປຽກເຄື່ອງ? ມາແຕ່ດຳນາ. ຫາກໍມາແຕ່ດຳນາ. ອໍ ຊິແລ້ວແລ້ວບໍ່? ຍັງ. ຍັງຫຼາຍບໍ່? ຫຼາຍ. ອໍ ສາມຕາ ສີ່ຕາ. ໂອ້ຍ ບໍ່ໄດ້ຈ້າງຄົນເຂົ້າດຳບໍ່? ຈັກ ບໍ່ມີກາແລ້ວ. ບໍ່ມີກາ. ມື້ນີ້ຈັກຄົນມື້ນີ້ໄປ? ປະມານເຈັດຄົນນີ້ແຫຼະ. ເຈັດຄົນ. ແມ່ນ. ອໍ ຍັງຫຼາຍເຕີບບໍ່? ວ່າຍັງຫຼາຍບໍ່ນາ? ນາເຂົານັ້ນແລ້ວເລີຍ. ແລ້ວແລ້ວ. ໄປເອົາກາເຂົາແລ້ວໄປດຳນາ. ນາຂ້ອຍເອງ. ຄາດກະວ່າຍັງດົນບໍ່ແລ້ວ? ຫຼົກໝົດແລ້ວກໍຍັງແຕ່ດຳ. ອໍ ຫຼົກໝົດແລ້ວການະ ຍັງແຕ່ດຳບັດນີ້. ແມ່ນ. ອໍ ບັນຍາກາດ ຕຸ້ຍ ຕຸ້ຍ ກອງແຕ່ລ່າງເຮືອນ. ສຽງຫຍັງດັງແອດໆຢູ່ເທິງນີ້? ເຮັດຫຍັງ? ສຽງອູ່ນີ້ ສຽງສາຍອູ່ນີ້. ໂອ້ ບັນຍາກາດດີທາງນອກນີ້ ແຈ້ງຄັກເນາະ. ອັນນີ້ເຮືອນນ້ອງແກ້ວກຳລັງເຮັດ ຍັງທັນໄດ້ສຳເລັດເນາະ. ຊົງໂມເດີນຂະແນະ ບັດແລ້ວນີ້ງາມເລີຍເດ້ນີ້. ໂບກນີ້ ມັນເງິນຫຼາຍປານໃດລະເຮັດນີ້ນະ? ໄດ້ລະ 70 ລ້ານ. ໄດ້ລະ 70 ລ້ານ. ປະມານແສນ. ຈ້າງມຸງນີ້ກໍ 40 ລ້ານ. ອໍ ຈ້າງມຸງນີ້ 40 ແຫຼະ. ແມ່ນ. ປະມານ 120,000 ບາດ ປະມານ 110,000 ເນາະ ປະມານ 110,000 ບາດ ປະມານນັ້ນແຫຼະ. ເພື່ອແລ້ວນີ້ໜ້າຈະລະດັບ 200,000 ບາດພຸ້ນແຫຼະ 200,000 ກວ່າເນາະ ປະມານນັ້ນ. ຈ້າງເຂົາບໍ່? ແມ່ນ. ຈ້າງເຂົາໝົດເລີຍ. ອໍ ຢ່າວ່າມີແຕ່ຈ້າງຫຼັງຄາຫັ້ນ ທາງລຸ່ມກໍຈ້າງ. ແມ່ນ. ອໍ ຊ່າງຢູ່ໃສມາເຮັດນີ້? ຄົນຫວຽດຢູ່ເຊໂປນ. ໂອ້ ຊ່າງຫວຽດນາມ. ແມ່ນ. ອໍ ຊ່າງຫວຽດນາມມາເຮັດຫຼັງຄານີ້ຊື່ຕິ. ກໍ່ນີ້ຊ່າງຄົນລາວບໍ່? ກໍ່ນີ້ເລີຍ ຊ່າງຫວຽດເລີຍ. ອ້າຍເຂີຍ. ກໍ່ລະອ້າຍເຂີຍເປັນຜູ້ກໍ່. ແມ່ນ. ອໍ ມື້ອື່ນໄປບໍ່ ມື້ອື່ນນະ? ໄປດຳນາ. ໄປດຳນາອີກ. ອໍ ໄປກັບໃຜມື້ອື່ນນີ້? ພໍ່ແມ່. ໄປກັບພໍ່ແມ່. ສາມຄົນ. ໂດຍ ໂດຍ. ນ້ອງແກ້ວ ຖືວ່າສາມເທື່ອນີ້ແລ້ວເດ້ ບໍ່ລະສຳພາດສາມສີ່ເທື່ອແລ້ວເນາະ ຄືວ່າເນາະ. ແມ່ນ. ສາມສີ່ເທື່ອແລ້ວສຳພາດເພິ່ນ. ອັນນັ້ນກໍຫຼານໆບໍ່? ຫຼານ. ຫຼານຈະໝົດແລ້ວເນາະ. ແມ່ນ. ສາມຄົນ ສີ່ຄົນ. ໂອ້ ມາແຕ່ເວັນເນາະມື້ນີ້ເນາະ. ແມ່ນ. ມາແຕ່ນາເນາະ. ໄກບໍ່ນາ ໄປທາງໃດ? ໄປທາງອາບນ້ຳ. ໄປທາງອາບນ້ຳຫັ້ນ. ແມ່ນ. ອາບນ້ຳບໍ່ ຫຼືວ່າແຄມນາຫະ? ແມ່ນ. ອໍ ຈັກຊົ່ວໂມງໄປເດ້? ຍ່າງໄປນີ້ ໄດ້ 10 ຊົ່ວໂມງ. 10 ຊົ່ວໂມງ ບໍ່ ໄກ ໄກບໍ່? ໄປແຕ່ 5 ໂມງ 7 ໂມງ ປະມານສອງສາມ ປະມານນີ້ແຫຼະ ປະມານ 2-3 ຊົ່ວໂມງ ຫຼືວ່າຊົ່ວໂມງປາຍ ປະມານຊົ່ວໂມງປາຍ 5 ຊົ່ວໂມງຈະໄປເຮັດວຽກ ມັນຈະຄ່ຳກ່ອນແລ້ວເນາະ. ເອີ ໜ້າຈະປະມານ ຊ່ຳບໍ່ແຕ່ນີ້ອອກໄປບ້ານແກ້ງຄົງ ບໍ່ຮອດບໍ່? ຄັນບໍ່ຮອດກໍປະມານໜ້າຈະ 30 ນາທີເນາະ ຍ່າງ 30 ນາທີ ຫຼື ຊົ່ວໂມງໜຶ່ງໜ້າຈະຮອດເນາະ. ໂອ້ ຫຸ່ນດີພິລຶກເນາະ ເຈົ້າເນາະ. ຫຸ່ນດີ ເອີ ຄືວ່າຈ່ອຍດຽວນີ້ເນາະ ຈ່ອຍລົງເນາະ. ເຫັນຕອນດອງນ້ອງອັນອອຍຫັ້ນ ຢາກຊິອວບໆຕອນນັ້ນ ເຈົ້າອວບໆໄດ້ຫຸ່ນອວບຕອນນັ້ນ ຕອນດອງນ້ອງອອຍ. ຮະ ກິນຫຍັງບາດນີ້? ກິນອັນນັ້ນບໍ່? ກິນແນວລົດຫຸ່ນບໍ່? ເອົາ ເຮັດວຽກໜັກຫຼາຍເນາະ ຫຸ່ນຈ່ອຍ ຫຸ່ນບາງ ຫຸ່ນຜ່ຽວ. ທຸກຄົນຈື່ໄດ້ບໍ່? ບ່າວລັດເຄີຍອັນນ່າ ຖ່າຍທຳເພິ່ນທຳອິດ ຖືວ່າເພິ່ນຫາບນ້ຳ ເອົາ ເພິ່ນມາແຕ່ອາບນ້ຳ. ລຸງຊິນຍ່າງຂຶ້ນມາແຕ່ບໍ່ນ້ຳ ເພິ່ນມາແຕ່ອາບນ້ຳເດ້ ຢູ່ບໍ່ ຢູ່ແຄມນາແຄມປ່າພຸ້ນແຫຼະ ນ້ອງແກ້ວເພິ່ນ. ພໍດີວ່າລາວກໍຖ່າຍນຳຫຼັງ ຍ່າງນຳຫຼັງເພິ່ນມາ. ຖ້າພີ່ນ້ອງຫຼາຍຄົນທີ່ໄດ້ເບິ່ງຄລິບນັ້ນກໍຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີ ພີ່ນ້ອງເດີ. ມາເຫັນມື້ນີ້ກໍພໍດີເພິ່ນກຳລັງມາແຕ່ນາ ທັນໄດ້ອາບນ້ຳຊ້ຳເນາະ. ຍັງ. ຊິໄປອາບຢູ່ໃສບັດນີ້? ອາບບ່ອນເກົ່າຫັ້ນບໍ່? ອໍ ໄປເອົາກະແຈ ແລ້ວໄປເອົາກາ ເອົາກະແຈ ເອົາກະແຈນຳພໍ່. ກະແຈຢູ່ໃສນະ? ຢູ່ໜອງ. ແມ່ນ ຢູ່ນາ. ຢູ່ນາ. ອໍ ໄປທາງນີ້ແມ່ນບໍ່ນາ? ແມ່ນ. ລົງໄປທາງນີ້. ອໍ ໄປເອົາກະແຈມາໄຂເຮືອນບໍ່ ເຮັດຫຍັງ? ເອົາລົດໄປ. ອໍ ໄປເອົາກາ ກະແຈລົດຈັກ. ແມ່ນ. ແຈລົດຈັກຢູ່ນຳລາວເນາະ. ນອນນາເລີຍບໍ່ລາວຫະ? ບໍ່ ລາວໄປເສຍຫຍ້າມັນຕົ້ນ. ລາວໄປເສຍຫຍ້າມັນຕົ້ນ. ແມ່ນ. ອໍ ຈັກມື້ແລ້ວດຳນາມື້ນີ້ນະ? ຫຼາຍມື້ດຳນາຢູ່ພຸ້ນ. ຫຼາຍມື້ແລ້ວ. ອໍ ຍັງບໍ່ແລ້ວ ມີກາໝົດເລີຍ. ກາໝົດ. ແມ່ນ. ໂອ້ ເນາະ ເສຍດາຍເນາະ. ໄປດຳກາເຂົາແລ້ວ ເຂົາເຫຼືອແລ້ວເອົາມາດຳນາ. ໂດຍ ເອົາແຮງແລກປ່ຽນ ເອົາກາເຂົາມາ. ແມ່ນ. ແລ້ວນາເຂົາລະ ເຮົາເອົາແມ່ນບໍ່ ບັດນີ້ກາເຂົາ. ໂອ້ ບັນຍາກາດຄັກເລີຍພີ່ນ້ອງເອີຍ ກາງໝູ່ບ້ານ ເດັກນ້ອຍຫຼິ້ນແຊວໆຢູ່. ຝົນຫາກະຢຸດຕົກ ຝົນຕົກເປັນບາດເປັນບາດບາດນີ້ ຈັກໜ້ອຍຕົກ ຈັກໜ້ອຍຕົກຢູ່. ໝູ່ບ້ານຂອງນ້ອງແກ້ວ ໂອ້ ດີໃຈແລ້ວ ຊິໄດ້ບ້ານໃໝ່ ໃກ້ຊິສຳເລັດລະ ໄດ້ປະມານ 70 ເປີເຊັນລະ. ຈັກໜ້ອຍກໍໃສ່ປະຕູ ເທພື້ນ. ລະເມືອນີ້ເຮັດແລ້ວ. ຮະ? ຜົວຂ້ອຍເມືອເຮັດແລ້ວ. ໃສ່ປະຕູແລ້ວກໍເທພື້ນ ແລ້ວກໍຢູ່ໄດ້ໂລດແລ້ວນີ້ເນາະ. ເຈົ້າກໍຫຼິ້ນແບບນີ້ແຫຼະຕອນຍັງນ້ອຍເນາະ. ແມ່ນ ຫຼິ້ນຕະຫຼອດ ຫຼິ້ນຕະຫຼອດເລີຍ. ກໍຫຼິ້ນ. ອໍ ບໍ່ໄດ້ຮຽນ. ເອີ ມ່ວນເດ້ສະໄໝກ່ອນເນາະ. ມ່ວນເອີຍ ມີແຕ່ຜູ້ສາວຫຼາຍ. ມີແຕ່ຜູ້ສາວ. ແມ່ນ. ໝູ່ເຈົ້າຍັງຈັກຄົນບໍ່ທັນໄດ້ເອົາຜົວ? ສາວນາງ ສາວນາງລາວເຮັດວຽກຢູ່. ໂອ້ ສາວນາງສາວວົງນະໝູ່ເຈົ້າບໍ່? ແມ່ນ ນອນນຳກັນຢູ່ ນອນເຮືອນຫຼັງສູງນີ້. ແມ່ນ. ອໍ ໂອ້ ມ່ວນເດ້ ແຕ່ເກົ່າຢູ່ນຳກັນເນາະ. ດຽວນີ້ເຂົາໄປເຮັດວຽກຢູ່ໃສ? ສາວນາງສາວວົງ. ວຽງຈັນ. ວຽງຈັນ. ປາໂທ້ ເຈົ້າຄືບໍ່ໄປນຳເຂົາ? ຂ້ອຍຢາກໄປຢູ່ ແຕ່ ຢາກໄປຢູ່ເນາະ ແຕ່ວ່າຄາວຽກຢູ່ບ້ານ. ແມ່ນ. ໂອ້ ລຸ້ນດຽວກັບສາວນາງສາວວົງເນາະ. ເຂົາລະໄປຢູ່ວຽງຈັນພຸ້ນເດີເນາະ ເຂົາໄປເຮັດງານ. ຝົນຕົກເຊົ້າໃໝ່ ຫຼິ້ນມ່ວນເລີຍຢູ່ນີ້. ອັນພໍ່ແມ່ເຈົ້າມີລູກຈັກຄົນທັງໝົດນະ? ເຈັດຄົນ. ເຈັດຄົນເນາະ. ແມ່ນ. ເພິ່ນອ້າຍຫຼັງນີ້? ແມ່ນ ນ້ອງຄົນນີ້. ອໍ ເປັນຜູ້ເອື້ອຍ ແລ້ວກໍນ້ອງເຂົາໄປເຮັດວຽກຢູ່. ໂດຍ. ຂ້ອຍລະຜູ້ທີສີ່. ເຈົ້າຜູ້ທີສີ່ເນາະ. ຄິດຮອດຢູ່ບໍ່? ຄິດຮອດໝູ່? ຄິດຮອດ. ຄິດຮອດແລ້ວເນາະ. ຕະຫຼອດເລີຍ. ດົນໆເຂົ້າມາຢາມບ້ານເທື່ອໜຶ່ງບໍ່? ພໍດີ 20 ປີແລ້ວເນາະ ອາຍຸເຈົ້າເນາະ ຮອດແລ້ວບໍ່? ຍັງບໍ່ຮອດ. 17 18. ອໍ ເນາະ. ເຈົ້ານັ້ນກໍມີໄຟຟ້າ ນັ້ນກໍສະບາຍແລ້ວບ້ານເນາະ. ດຽວນີ້ຍັງບໍ່ມີໄຟຟ້າ ມີແຕ່ຫຼັກ ເຂົາຢາຍຫຼັກເຂົ້າມາແລ້ວ ແຕ່ວ່າທັນໄດ້ເປີດໃຫ້ໃຊ້. ສ່ຳເຮືອນເຈົ້ານີ້ໄດ້ຖາມເຂົາຢູ່ບໍ່? ປະມານຈັກຫຼັກ ຈັກລ້ານ ແຕ່ຫຼັກມັນເຂົ້າມາເຮືອນນີ້? 6 ລ້ານ. ອໍ 6 ລ້ານນີ້ແຫຼະ 65 ລ້ານ. ອໍ 65 ລ້ານບໍ່ວ່າ? 6 ລ້ານ 5. ອໍ 6 ລ້ານ 5 ເນາະ. ໂດຍ 6 ລ້ານ 5 ກໍພໍເຂົ້າຢູ່ໄດ໋ ສ່ຳນັ້ນນະ ປະມານ 10,000 ບາດ ປະມານ 10,000 ບາດໄທ ປະມານ 10,000 ບາດໄທ ແລ້ວກໍ 300 ໂດລາ 300 ໂດລາສະຫະລັດ. ດຳນາ ຝົນຕົກມື້ນີ້ຄັກເລີຍເນາະ ມັນມື້ປຽກໝົດ ຝົນຕົກຕະຫຼອດ. ຝົນຕົກຕະຫຼອດ ຄັກໆແຫຼະ ບັນຍາກາດດີ. ຫຸ່ນດີພິລຶກເລີຍເນາະ ຫຸ່ນດີເລີຍເຈົ້າເນາະ ນ້ອງແກ້ວ. ແຕ່ເກົ່າເປັນສາວດັງ ຕອນຂຶ້ນໃໝ່ ຜູ້ໃດກໍໄປຫຼິ້ນນີ້ ຜູ້ໃດກໍມາຫຼິ້ນແມ່ນບໍ່ ຢູ່ເຮືອນນີ້? ອໍ ມາຫຼິ້ນຄືໝາຍຄວາມມາຈີບຫັ້ນນະ ໃຜກໍຢາກມາຈີບແຫຼະຕອນນັ້ນເນາະ. ເດ້ ນອນຢູ່ນີ້ ຈັກຄົນນອນນຳກັນຢູ່ນີ້ແຕ່ເກົ່າ? ປະມານເຈັດຄົນ ປະມານເຈັດຄົນ. ປາໂທ້ ມ່ວນເດເນາະ. ກາງຄືນມາແລ້ວໄດ້ຍິນແຕ່ສຽງອັນນັ້ນ ຜູ້ບ່າວມາເຄາະປະຕູແລ້ວເນາະ. ແມ່ນ ເຂົາຈັ່ງມາຈີບເດ້. ໂອ້ ແມ່ນໃຜນະ? ຄືຄຸ້ນໆ ໃຜກໍອັນນີ້ນະ ຄົນຢູ່ບ້ານໃດ? ບໍ່ແມ່ນວ່າຄົນບ້ານນີ້ຫວາ? ບໍ່ແມ່ນ ເຂົາໄປປົວຢູ່ ເຂົາມາປົວ. ອໍ ເຂົາມາປົວມາເປົ່າເນາະ. ໂອ້ ຢູ່ເຮືອນນັ້ນ ພໍ່ໝໍຢູ່ລຸ່ມຫັ້ນເດ້ເນາະ. ດຸບໍ່ຄົນມາເປົ່າມາປົວຢູ່ນີ້? ຫຼາຍຄົນ. ໂອ້ ຫຼາຍຄົນເນາະ. ໂອ້ ສຽງລູກນ້ອຍ ລູກນ້ອຍ ອັນຫຼານເຈົ້າບໍ່ໃຫ້ຢູ່ເທິງນະ? ອໍ ລູກອ້າຍ. ໃຜເອົານະ ເອື້ອຍໃຜເຈົ້າບໍ່? ອາຍະຂ້ອຍ. ອາຍະ. ແມ່ນ. ອາຍະນີ້ແປວ່າຫຍັງ? ອາຍະນີ້ ຍ່າບໍ່? ແມ່ນ. ອໍ ອາຍະລະຍ່າເນາະ. ໄຄຢູ່ດອກ ຍາມນີ້ຝົນຕົກແລ້ວມັນອາກາດເຢັນແລ້ວ. ແຕ່ຊ່ວງນັ້ນນະແດດຮ້ອນໆ ຊ່ວງອາກາດຮ້ອນນະເນາະ ເພື່ອໄປອາບນ້ຳຢູ່ແຄມປ່ານະ. ເຊໄປຊ້ອນເລີຍ. ຍ່າງກັບມາກໍຮ້ອນເລີຍ. ບໍ່ໄດ້ໄປຊ້ອນນີ້ບໍ່ມື້ນີ້? ບໍ່ ນ້ຳມັນຂຸ່ນ. ນ້ຳຂຸ່ນ. ອ້າວ ນ້ຳຂຸ່ນແຮ່ງໄດ້ປາເດ້ວະ. ນ້ຳມັນຫຼາຍແລ້ວ. ອໍ ນ້ຳຫຼາຍແລ້ວມັນບໍ່ເຫັນປາບໍ່? ບໍ່ໄດ້ປາ. ມື້ນັ້ນນັ້ນ ບ່າວລັດເຫັນພວກເຈົ້າໄປອັນເດິກ ຈັກໂມງມາມື້ນັ້ນ? ປະມານ 10 ໂມງ. ປະມານ 10 ໂມງ. ໄດ້ຫຼາຍບໍ່? ຫຼາຍ. ອໍ ເພິ່ນໄປຫາປາຢູ່ນ້ຳເຊບັງຫຽງ. ຍ່າງໄປເລີຍ ປາໂທ້ ບັກໄກໆ ໄດ້ຢູ່ 3 ກິໂລແມັດພຸ້ນ ໄປຫາຢູ່ບ້ານແກ້ງຄົງ ຢູ່ບ່ອນຂົວຫັ້ນບໍ່? ໄປຫາແຖວຂົວຫັ້ນບໍ່? ລົງກະໂຕບ້ານແກ້ງຄົງຫັ້ນ. ອໍ ລົງຢູ່ເຮືອນທ່ານວຽງໄຊຫັ້ນ. ກໍປະມານ 3 ຫຼັກໄດ້ແຫຼະໄປນີ້ ປະມານ 3 ກິໂລແມັດ. ໄປຢູ່ຕະຫຼອດບໍ່? ດົນໆໄປເທື່ອໜຶ່ງ ດົນໆເທື່ອໜຶ່ງ. ອໍ ເດັກນ້ອຍເຮີ້ຍ ເຈົ້າກໍແບບນີ້ບໍ່ຕອນຍັງນ້ອຍ? ກວ່ານີ້ອີກ ກວ່ານີ້ອີກ. ອໍ ຫຼິ້ນຈົນແມ່ໄປຮ້ອງກິນເຂົ້າ. ອໍ ຫຼິ້ນຈົນແມ່ໄປຮ້ອງກິນເຂົ້າເນາະ. ໂດຍ ສັນຍານມືຖືແຮງຢູ່ບໍ່ ຢູ່ບ້ານນີ້ ເນັດອີ່ຫຍັງແຮງຢູ່ເນາະ? ສະບາຍແລ້ວດຽວນີ້. ຫວ່າງ 2-3 ປີຄືນຫຼັງ ບ່າວລັດເຂົ້າມາບໍ່ໄດ້ເດ້ ຢູ່ແຖວນີ້ເດ້ ປະມານ 2-3 ປີຄືນຫຼັງຫະ ເນັດບໍ່ແຮງເດ້ຢູ່ແຖວນີ້ນີ້. ຢາກແຊັດນີ້ກໍທັງຍາກ ບັດນີ້ພັດໄດ້ເນາະ ຄືວ່າແຫຼະ ເຂົາຂະຫຍາຍຫຼັກເຄືອຂ່າຍມາ. ບັນຍາກາດຕອນນີ້ຍັງເວັນຢູ່ເດ້ ແຕ່ວ່າມັນມືດ ຝົນຊິຕົກອີກແຫຼະ ຝົນຊິມາຮອບໃໝ່ແລ້ວ. ເບິ່ງທ້ອງຟ້າມືດກຶບຢູ່ພີ່ນ້ອງເອີຍ ທ້ອງຟ້າມືດກຶບເລີຍ. ເອົາ ບັດຢາກສາກໂທລະສັບແລ້ວເຮັດແນວໃດ? ສາກຢູ່ໃສ? ໝໍ້ໄຟ ໝໍ້ສຽບ. ອໍ ມີໝໍ້ໄຟ. ແມ່ນ. ສາກອັນແຜງໂຊລາເຊວບໍ່? ແມ່ນ. ອໍ ສາກແຜງໂຊລາເຊວ ກາງຄືນກໍໄຕ້ເນາະ ມັນບໍ່ມີແດດ. ອັນນີ້ນີ້ ມີຢູ່ບໍ່ໄຟ? ແດດບໍ່ຫຼາຍນີ້? ບໍ່ມີ. ບໍ່ມີ. ແມ່ນ. ລໍຖ້າມີແດດເນາະ. ອໍ ຖ້າມີແດດລະມີໄຟ ບໍ່ມີແດດບໍ່ມີໄຟ. ຈັກໂມງໄປນາແຕ່ເຊົ້າ? 7 ໂມງເຊົ້າ. ອໍ ຍ່າງບໍ່? ຍ່າງ. ໂອ້ ເພື່ອຊິຮອດນາເນາະ ບໍ່ທຳມະດາ. ຈັກຄົນໄປມື້ອື່ນນີ້? ໄປນາຂ້ອຍເອງ ສາມຄົນພໍ່ແມ່. ອໍ ສາມຄົນພໍ່ແມ່. ລົດໄຖເດ້ເນາະ ລົດໄຖໄຖ. ມື້ນັ້ນເດິກບໍ່ ເຂົາກິນຢູ່ດອງນ້ອງອອຍຫະ ງານແຕ່ງນ້ອງອອຍ? ຈັກໂມງເຂົາເລີກ? ປະມານ 7 ໂມງ. ໂອ້ ປະມານ 7 ໂມງ. ເຂົາເມືອ ຕູ້ເຂົາເມືອເນາະ. ແມ່ນ ແຕ່ເຊົ້າສະຫຼົບຕະຫຼອດ. ອໍ ລູກຢູ່ໃນທ້ອງສອງຄົນໄປກິນເບຍ. ຮະ? ໃຜ? ເຂົາແຕ່ງດອງມື້ນັ້ນເດ້. ຜູ້ໃດລູກສອງຄົນ? ຝາແຝດຢູ່ໃນທ້ອງ. ລູກຝາແຝດຜູ້ໃດ? ຜູ້ກໍແຕ່ງດອງມື້ນັ້ນ. ຜູ້ກໍແຕ່ງດອງ. ແມ່ນ. ນ້ອງອອຍຫະ? ແມ່ນ. ລາວຖືພາບໍ່? ແມ່ນ. ອໍ ນ້ອງອອຍຖືພາມື້ແຕ່ງດອງຫັ້ນເນາະ. ແມ່ນ 2 ເດືອນ. ໂອ້ 2 ເດືອນແລ້ວ. ແມ່ນ. ອໍ ເຈົ້າຜູ້ເປັນໝູ່ກັນແລ້ວເຈົ້າຮູ້ເນາະ ໝູ່ກັນບໍ່ ເຈົ້າກັບອອຍ? ເອີ ລາວກໍນອນນຳກັນນີ້ແຫຼະ. ອໍ ເຈົ້າຜູ້ເປັນໝູ່ກັນແລ້ວເຈົ້າຮູ້ເນາະ ໝູ່ກັນບໍ່ ເຈົ້າກັບອອຍ? ເອີ ລາວກໍນອນນຳກັນນີ້ແຫຼະ. ອໍ ແຕ່ກ່ອນລາວກໍມານອນຢູ່ເຮືອນນີ້ນຳເຈົ້າຢູ່ ຕອນບໍ່ທັນໄດ້ເອົາກັບພໍ່ຕູ້ບຸນແກັບຕອນນັ້ນຫັ້ນເນາະ. ແມ່ນ. ເຈົ້າຍັງໂສດເນາະ ບັດນີ້ລາວເອົາກັບພໍ່ຕູ້ບຸນແກັບແລ້ວ ລາວຍ້າຍມານອນຢູ່ນີ້ ຫຼືວ່າຍັງນອນຢູ່ບໍ່? ຢ່າແລ້ວ. ແມ່ນ ລາວກໍມີລູກ ລາວກໍມີເມືອນອນຢູ່ເຮືອນລາວບັດນີ້ເນາະ. ບັດນີ້ລາວເອົາຜົວໃໝ່ຫັ້ນ ມີລູກ 2 ເດືອນແລ້ວເນາະ. ສອງຄົນເລີຍ. ມາຖືພາ 2 ເດືອນ. ແມ່ນ. ອໍ ຖືວ່າລາວນີ້ເປັນສາມຄົນແລ້ວເດ້ລູກລາວເນາະ. ແມ່ນ. ຖືພາແລ້ວ ຜູ້ລາວຖືພາລູກຝາແຝດເລີຍແມ່ນບໍ່? ອໍ ໂອ້ ໂຊກໝານແລ້ວລາວເນາະ ໄດ້ລູກຝາແຝດເລີຍ. ຮະ? ດຽວນີ້ກໍ 5 ເດືອນແລ້ວ. ອໍ ດຽວນີ້ 5 ເດືອນແລ້ວ. ແມ່ນ. ອໍ ໂດຍ ໂອ້ ຫຼິ້ນນ້ຳຢູ່ຫັ້ນເນາະ ອີຫຼ້ານັ້ນຫະ ກາງນ້ຳຝົນ. ເປັນ ຂ້ອຍຍັງໂສດ ເອົາ ຮະ? ເອົານ້ອງເບິ່ງບ້ານ. ອໍ ມັນຍັງນ້ອຍ. ຕອນລາວຍັງນ້ອຍເຈົ້າເອົາຕະຫຼອດບໍ່? ແມ່ນ. ອໍ ເອົາຕະຫຼອດເນາະຕອນນັ້ນ. ໂອ້ ເຮັງ ເຮັງເນາະ ໂຊກໝານແລ້ວນ້ອງອອຍເນາະ. ແມ່ນ. ປະກັບພໍ່ຕູ້ບຸນແກັບ ແລ້ວກໍລາວກໍໄດ້ຜົວໃໝ່ ແລ້ວກໍມີລູກ ລູກກັບລູກຝາແຝດຊ້ຳອີກ ສອງຄົນໂລດ. ບັດນີ້ສາມກັບຜູ້ເກີດກ່ອນຫັ້ນ ລາວພໍເລີຍແລ້ວບັດນີ້ເນາະ ລູກລາວເນາະ. ແມ່ນ. ໄດ້ສາມຄົນແລ້ວເດ້ ສາມຄົນພໍເລີຍແລ້ວລາວ. ບັດພໍ່ຕູ້ບຸນແກັບແລ້ວບໍ່ມີລູກຕໍ່ບັດນີ້ ບໍ່ມີຜູ້ເອົາລາວ ຍັງບໍ່ມີຜູ້ໃດເອົາ. ມື້ເຊົ້ານີ້ລາວຢອກຂ້ອຍ ໄປໃສ ລາວມາພີ້ບໍ່? ແມ່ນ ລາວມາພີ້. ໂອ້ ລາວໄປຫຍັງເດ້? ຮະ? ລາວຈັກໄປເຮືອນເມຍເກົ່າລາວຫັ້ນ? ແມ່ນ. ອໍ ສົງໄສຢາກໄປຈູບຈອບລູກເນາະ. ແມ່ນ ແຕ່ລູກບໍ່ເຫັນຕອນເຂົາມານີ້ ໄປເບິ່ງຊື່ໆ ເຫັນຜົວລາວກໍຍ່າງເມືອ. ອໍ ເອົາ ມື້ນີ້ເມຍເກົ່າລາວມາບ້ານບໍ່? ດົນແລ້ວ. ບໍ່ ມື້ນີ້ບໍ່ໄດ້ມາບໍ່? ອໍ ແຕ່ວ່າລາວຢາກມາຈອບໆເບິ່ງຊື່ໆເນາະ ຢ້ານວ່າເຂົາມາບ້ານຢາກຈອບລູກຫັ້ນ. ອໍ ມາເຫັນຫຼັງຄາເຮືອນກໍມີແຮງ ຕາເບິ່ງເນາະ ຊິແມ່ນແນວນັ້ນຫັ້ນແຫຼະ. ລາວກໍຍ່າງມາເຮືອນນ້ອງອ້ອຍໄປທາງລຸ່ມຫັ້ນພີ່ນ້ອງ ລາວກໍຍ່າງໄປຫັ້ນແມ່ນບໍ່ມື້ເຊົ້ານີ້? ແລ້ວລາວເຫັນເຈົ້າຢູ່ໃສ? ຂ້ອຍກໍຍ່າງໄປນາ ແລ້ວກໍສາວໄປໃສ? ອໍ ວ່າໄປດຳນາເມຍເກົ່າເຈົ້າວ່າ. ເຈີກັນລະຫວ່າງທາງຫັ້ນ ລາວກໍເອີ້ນຫຍອກເຈົ້າເລີຍ. ແມ່ນ ລາວຫຍອກເກັ່ງນະ ປະຕູບຸດແກບ. ໂອ້ຍ ຂ້ອຍຈົນຄິດກັນກັບມັນ ສົງການນີ້ ຄົນເປນີ້ແຫຼະ. ໂອ້ ລາວວ່າຂ້ອຍນີ້ບອກພວກເມຍລາວໄປກັບຜູ້ບ່າວ. ອໍ ມັກຜູ້ເຂົາເອົາກັນ. ເຈົ້າກໍຫາໃຫ້ຜູ້ໜຶ່ງໝູ່ເຈົ້າ ຫາໃຫ້ລາວ. ບໍ່ມີ ບໍ່ມີ ເທິງເຂົາບໍ່ມັກເວົ້ານຳລາວ. ອໍ ຢູ່ເທິງເຂົາບໍ່ຫຼິ້ນນຳລາວເນາະ. ເຂົາບໍ່ບົ່ນນຳລາວ. ລາວກໍ ຊ່ວງນີ້ກໍຊ່ວງພັກໃຈແລ້ວລາວກໍ ຈັ່ງນັ້ນລາວກໍໄດ້ອີກເມຍ ເບິ່ງລາວຫຍອກຜູ້ສາວເກັ່ງເນາະ ລາວລົມຜູ້ສາວເປັນໆນີ້. ຢູ່ນີ້ນີ້ ສົມມຸດວ່າຢາກເຕີມບັດເຕີມຫຍັງ ຊື້ຢູ່ໃສ? ເຕີມເນັດ ເຂົາຂາຍຢູ່ລຸ່ມນີ້ ບ່ອນເຮືອນແມ່ນ້ອງວົງຫັ້ນບໍ່? ແມ່ນ. ອໍ ໂອ້ ລາວຂາຍບັດເນາະ. ຢູ່ນັ້ນຕະຫຼອດ ລາວເອີ້ນຂ້ອຍມາແຕ່ນັ້ນ. ໃຜເອີ້ນນະ? ຜູ້ເຖົ້າ. ຜູ້ເຖົ້າຫັ້ນ ແມ່ນ້ອງວົງຫັ້ນບໍ່? ບໍ່ແມ່ນ ຜູ້ເຖົ້ານະ ເພິ່ນແກັບມາ. ແມ່ນ. ອໍ ລາວມັກໄປຫຼິ້ນຢູ່ເຮືອນແມ່ນ້ອງວົງຫັ້ນ. ແມ່ນ ກິນເຫຼົ້າຢູ່ນັ້ນ. ກິນເຫຼົ້າຢູ່ຫັ້ນ. ອໍ ລາວເຈົ້າບັດມາແຕ່ນາມາຜ່ານຫັ້ນ ເອີ້ນໃສ່ເຈົ້າຕະຫຼອດ. ອໍ ເຈົ້າກໍກິນນຳລາວຢູ່ບໍ່? ຢ່າວ່າກິນເບຍນຳລາວ. ກິນມັກຕີ ເຂົາມັກ ກິນຕະຫຼອດນຳລາວ. ຢ່າລາວຕີເນາະ. ລາວເມົາຕີຕະຫຼອດ. ອໍ ໂດຍ ໂດຍ ໂດຍ. ນີ້ກໍ ບໍ່ ບັດນີ້ເຂົາຂາຍບັດໜຶ່ງເທົ່າໃດຢູ່ບ້ານນີ້? 12. ໂອ້ 12,000 ເນາະ. ເອົາບັດເຕີມເງິນໃຫ້ນ້ອງ ເຕີມບັດເດີ ເອົາອີ່ຫຼະ ເຕີມບັດຫຼິ້ນເນັດ ເຕີມບັດເຕີມເນັດ. ວິດີໂອນີ້ກໍຊິໄດ້ລ່ຳລາທຸກຄົນໄປກ່ອນ. ບໍ່ລັດວ່າຊິໄປຫາພໍ່ຕູ້ບຸນແກັບກ່ອນເດີ. ມາຫາເພິ່ນມື້ກີ້ນີ້ບໍ່ເຫັນ ສົງໄສຢ້ານເພິ່ນໄປຫາກິນຢູ່ປ່າຕາເບິ່ງ ກໍເລີຍແລ່ນມາຈອບໆເບິ່ງ ທີນີ້ພໍດີເຫັນນ້ອງແກ້ວນີ້ ກໍເລີຍແວະເຂົ້າມາທັກທາຍ. ບັດນີ້ຊິໄປ ຢ່າລາວໄປຍິງນົກບໍ່? ອໍ ລາວເຄີຍໄປຍິງນົກເນາະ. ຊິໄປຈອບເບິ່ງເພິ່ນອີກ ຢ້ານເພິ່ນງ່ອມເພິ່ນເຫງົາ ຢ້ານເພິ່ນເຫງົາ ເພິ່ນຢູ່ຜູ້ດຽວ. ຂອບໃຈນ້ອງແກ້ວເດີ ຢູ່ດີມີແຮງ ບາຍບາຍ.